嗨，同学们好，大家好，ສະບາຍດີທຸກຄົນ. ມື້ນີ້ອາຈານຈະມາສອນຄຳສັບທີ່ວ່າກ່ຽວກັບນິໄສ ຈະມີຄຳໃດນັ້ນ ເຮົາໄປເບິ່ງນຳກັນເລີຍ. ຄຳວ່ານິໄສ ໃນພາສາຈີນອ່ານວ່າ 性格 性格. ເຮົາມາເບິ່ງ ຕົວທີໜຶ່ງ ຄຳວ່າ ເບິ່ງໂລກໃນແງ່ດີ ອ່ານວ່າ 乐观 乐观. ຖ້າສົມມຸດເຮົາຈະເວົ້າວ່າ ລາວເບິ່ງໂລກໃນແງ່ດີ 他是一个很乐观的人。他是一个很乐观的人。 ຕົວຕໍ່ໄປ ຕົວທີສອງນີ້ ເບິ່ງໂລກໃນແງ່ຮ້າຍ 悲观 悲观. ຖ້າເຮົາຈະເວົ້າວ່າ ເຈົ້າເບິ່ງໂລກໃນແງ່ຮ້າຍໂພດຕິ 你也太悲观了吧，你也太悲观了吧。 ຄຳສັບຕໍ່ໄປ ຄຳວ່າເຫັນແກ່ຕົວ ໃນພາສາຈີນຈະເວົ້າວ່າ 自私 自私. ເຈົ້າກໍບໍ່ຕ້ອງເຫັນແກ່ຕົວຫຼາຍໂພດ 你也不要太自私了，你也不要太自私了。 ໃນຄຳວ່າຖ່ອມຕົວ ອາຈານເຊື່ອວ່າຫຼາຍໆຄົນກໍຄືຊິມັກຢູ່ນຳຄົນທີ່ວ່າມີນິໄສຖ່ອມຕົວ ແມ່ນບໍ່? ຄຳວ່າຖ່ອມຕົວໃນພາສາຈີນຈະອ່ານວ່າ 谦虚 谦虚 Q I N 谦 X U 虚 谦虚 ຖ່ອມຕົວນັ້ນເອງ. ເຈົ້າຫັ້ນຖ່ອມຕົວຫຼາຍໂພດ 你呀，太谦虚了，你呀，太谦虚了。 ຕົວຕໍ່ໄປເນາະ ຄຳວ່າຂີ້ຖີ່ນັ້ນເອງ ຫຼືວ່າເຮົາຊິເວົ້າວ່າຂີ້ໜຽວ. ຄຳວ່າຂີ້ຖີ່ ຂີ້ໜຽວ ໃນພາສາຈີນຈະເວົ້າວ່າ 小气 ຕົວນີ້ເນາະ 小气. ຂ້ອຍບໍ່ມັກຄົນຂີ້ຖີ່ 我不喜欢小气的人，我不喜欢小气的人。 ແລະ ທັງໝົດນີ້ເປັນພຽງຄຳສັບບາງສ່ວນທີ່ກ່ຽວກັບນິໄສ. ຖ້າຢາກໃຫ້ອາຈານສອນຄຳສັບປະເພດໃດ ຫຼື ປະໂຫຍກກ່ຽວກັບຫຍັງ ສາມາດຄອມເມັນເຂົ້າມາໄດ້ເດີ. ສຳລັບມື້ນີ້ ສະບາຍດີ 再见。